ອັນນີ້ກໍລະນີທີ່ມັນເປັນຂາລົງເນາະ ເຮົາກໍຈະເບິ່ງວ່າມັນມີຊອກມີບອດເກີດຂຶ້ນຢູ່ໃນສະວິງມັນບໍ່ ຢູ່ໃນໂຄງສ້າງບໍ່ເນາະ. ໃນຮອບຂອງສະວິງຂອງມັນ ມັນຈະມີບອດ ມີບອດເກີດຂຶ້ນແບບຊີ້ ເຮົາຮູ້ວ່າມັນເປັນເທຣນຂາລົງເນາະ. ສິ່ງທີ່ເຮົາຈະເຮັດຂໍ້ທີສອງກໍຄື ລໍຖ້າທີ່ໂຊນຊັບພາຍໂຊນເນາະ ຢູ່ແຖວເສັ້ນບອດເດີລາຍດ້ານບົນ ລໍໃຫ້ມັນຫຍໍ້ຂຶ້ນມາຫາຕົງນີ້ ເສັ້ນບອດເດີລາຍດ້ານບົນ ແລ້ວກໍໃກ້ເສັ້ນເທຣນທູແນວ. ຖ້າມັນເປັນຄູ່ກັນແບບຊີ້ນີ້ ການຊະນະສູງດ້ານເທິງນີ້ເນາະ. ແລ້ວກໍຂໍ້ທີສາມ ລໍຖ້າສັນຍານຊັອດ ຫຼື ສັນຍານເຊລຈາກເຄື່ອງມື GS ແລ້ວກໍ TTS. ຂໍ້ທີສາມ ລໍຖ້າຊິກແນວເນາະ. ຂໍ້ທີສີ່ ເຮົາຈະລໍຖ້າໄພແອັກຊັນເນາະ ຕົງນີ້ກໍຄືແທ່ງກັບໂຕ ແທ່ງສີແດງ. ຖ້າຄິດຫຍັງບໍ່ອອກ ຖ້າຊິເຂົ້າເຊລ ມີສັນຍານແລ້ວ ໃຫ້ມີແທ່ງສີແດງເກີດຂຶ້ນ ແລ້ວປິດຈົບໃນທາມເຟຣມ 3 ນາທີບໍ່ ຫຼື 5 ນາທີບໍ່ ມີສີແດງແບບຊີ້ ແລ້ວຄ່ອຍເຂົ້າອໍເດີເຊລໄດ້ບໍ່? ເຂົ້າແລ້ວທຸກຄັ້ງທີ່ເຂົ້າຕ້ອງມີ SL ແລ້ວກໍ TP ຊັດເຈນເລີຍ. ສົມມຸດວ່າຄືຮອບເມື່ອກີ້ນີ້ ເຮົາເກັບ 1000 ຈຸດແມ່ນບໍ່? SL ເຮົາ 500 ເຮົາເສຍ 5 ຫຼຽນ ເຮົາໄດ້ 10 ຫຼຽນ. ແຕ່ຖ້າຕົງໃດທີ່ມັນສະວິງແຮງໆ ເຮົາເອົາ 2000 ຈຸດໄດ້ເນາະ 2000 ຈຸດກໍ SL ກໍຕ້ອງ 1000 ຈຸດເນາະ. ອັນນີ້ເຂົ້າໃຈບໍ່? ເຄລຍບໍ່? ອັນນີ້ຄືສູດໃນການເທຣດເນາະ ສີ່ສະເຕັບງ່າຍໆເລີຍຕົງນີ້.